ສະບາຍດີທຸກທ່ານເນາະ ເຮົາກໍມີຫຼຽນຈັນຊາງາມລະດັບແຊມໆແລ້ວ ຍັງບໍ່ວ່າເນາະ ເຮົາກໍຍັງມີຫຼຽນພະອາຈານຊາໂງນເນາະ ເປັນສະພາບລະດັບແບບໂກອິນເຕີເນາະ ຄັນຊິເວົ້າແລ້ວ ບໍ່ທັນມີທີ່ຕິ ບໍ່ທັນມີບ່ອນແຕະເນາະ ສະພາບຍັງລຸງໆເດີມໆເນາະ ຫຼຽນມະຫາເຄືອ ເປັນຫຼຽນທີ່ມີມູນຄ່າຂ້ອນຂ້າງສູງທີ່ສຸດຢູ່ໃນ ສປປ ລາວເນາະ ເອົາມາໃນລາຄາ 200,000 ບາດ ຍັງບໍ່ທັນມີຫຼຽນຮອງສອງເນາະ ແລະກໍຍັງມີຫຼາກຫຼາຍເນາະ ຫຼຽນພະຈັນຊາຜິວເດີມໆເນາະ ຄົມໆທຸກຫຼຽນເນາະ ເຮົາຈະສະສົມໄປເລື້ອຍໆເນາະ ໃຜມີຢາກແບ່ງປັນກໍທັກມາເນາະ ກໍຄືເຮົາສັດທາປູຊາສຸດ ເຮົາກໍເກັບໄວ້ເນາະ ເນື້ອຄຳບໍລິສຸດເນາະ ນອກນັ້ນເຮົາກໍຍັງມີພະສິນໄຊເນາະ ອາຍຸຫຼາຍຮ້ອຍປີ ເຮົາກໍສະສົມໄວ້ ບໍ່ວ່າແຕ່ປິດຕາຍາຄູອຸ່ນໂກ ເຮົາກໍເກັບເນາະ ຫຼືວ່າຊຽງຮຸ່ງສະພາບງາມໆ ເປັນສະດຸ້ງກັບ ຫຼືປາງສະໜາມານເນາະ ສັງເກດສະດຸ້ງກັບແຂນຊ້າຍ ປາງສະໜາມານແຂນຂວາເນາະ ຫຼືວ່າເປັນພິມທີ່ຫາຍາກໆເນາະ ນີ້ ນີ້ເນາະ ເນື້ອເງິນເກົ່າໆແບບນີ້ເນາະ ເຮົາກໍຂໍມັກສະສົມເນາະ ຄັນໃຜມີກໍທັກມາຫາເຮົາໄດ້ເນາະ ບໍ່ວ່າແຕ່ເປັນພິມແປກໆ ຫຼືພະໄຊເນາະ ກໍຮັບເນາະ ຊຽງຮຸ່ງ ເນື້ອເງິນ ເນື້ອຫຍັງເນາະ ຖືວ່າຫຼາກຫຼາຍເນາະ ຄັນໃຜມີກໍທັກມາເນາະ ສະສົມຢ່າງດຽວເນາະ ຫຼືວ່າເປັນເຄື່ອງແປກໆ ເຮົາກໍເກັບສະສົມເນາະ ຫຼືວ່າໃຜມີພະບູຊາລະດັບ 5 ນິ້ວລົງມາ ເຮົາຈະຂໍບູຊາເນາະ ຫຼືວ່າຊຽງຮຸ່ງເນື້ອແບບຈັດໆ ກໍສົ່ງມາໄດ້ເນາະ ນີ້ເນື້ອຫາຕ້ອງຈັດຈ້ານແບບນີ້ເນາະ ຂອບໃຈທຸກຄົນເນາະ ໃຜມີກໍທັກມາຫາເຮົາໄດ້ເນາະ ຂໍແຕ່ເປັນພະເກົ່າໆເນາະ ແລ້ວກໍເຈີກັນມື້ແລງເນາະ ໄລຟ໌ສົດ.